ໄດ້ຜົນຫຼືບໍ່ ທຸກຄົນເບິ່ງທີ່ວິນເຣດເລີຍ. EP 3 ຂອງການແຊເທັກນິກການນຳໃຊ້ອິນດິເຄເຕີຊູເປີເທຣນ ບວກກັບການບໍລິຫານເງິນໃນການສ້າງກຳໄລ. ດຽວເຮົາມາເຂົ້າສູ່ກຣາຟຕົວຈິງນຳກັນເລີຍ. ວິທີເອົາອິນດິເຄເຕີອອກມາຄືເກົ່າເນາະ FX ອິນດິເຄເຕີ ແລ້ວເລືອກເຂົ້າມາທີ່ຊູເປີເທຣນ. ເມື່ອເລືອກຊູເປີເທຣນເນາະ ແລ້ວມັນຈະຂຶ້ນເປັນເສັ້ນຂຽວແດງຄືເກົ່າເນາະ. ເປັນເສັ້ນສີຂຽວກໍຄືໃຫ້ສັນຍານຊື້ ປ່ຽນມາເປັນສີແດງກໍຄືໃຫ້ສັນຍານຂາຍເນາະ. ຕອນນີ້ອິນດິເຄເຕີເຮົາປ່ຽນຈາກສັນຍານຊື້ມາເປັນສັນຍານຂາຍແລ້ວເນາະ. ຕອນນີ້ກໍຄືອິນດິເຄເຕີເຮົາບອກສັນຍານຂາຍ. ດຽວສີພອນຈະກຽມອໍເດີເຊລເລີຍເນາະ ອໍເດີຂາຍເລີຍ ຖ້າບໍ່ມີການປ່ຽນແປງເນາະ. ດຽວມາເບິ່ງນຳກັນເລີຍວ່າອໍເດີນີ້ເຮົາຈະສາມາດວິນໄດ້ບໍ່ເນາະ. ຕອນນີ້ອິນດິເຄເຕີເຮົາໃຫ້ສັນຍານຂາຍຢູ່ເນາະ. ມາເບິ່ງກັນວ່າຕອນເວລາໃກ້ຈະໝົດນີ້ ຈະມີການປ່ຽນສັນຍານຫຼືບໍ່. ຕອນນີ້ຍັງເຫຼືອຢູ່ 10 ປາຍວິນາທີໃນການທີ່ຈະກຽມອອກອໍເດີ. ຕອນນີ້ອິນດິເຄເຕີເຮົາໜ້າຈະບໍ່ມີການປ່ຽນແປງເນາະ ຍັງເປັນສັນຍານຂາຍຢູ່ເນາະ. ມາ ບາດນີ້ສີພອນຈະກຽມເຊລລົງໄປເລີຍ ຂາຍເລີຍ. ບາດນີ້ໄປຢູ່ທີ່ 25 ຫຼຽນເນາະ ເອົາກຳໄລປະມານ 1% ຂອງຕົ້ນທຶນພໍເນາະ. ຕົ້ນທຶນໜ້ອຍຫຼືຕົ້ນທຶນຫຼາຍເນາະ ເມື່ອເຮົາມີທຶນຫຼາຍ ບໍ່ຈຳເປັນຕ້ອງເກັບຫຼາຍກໍໄດ້ເນາະ ເອົາພໍສົມຄວນກໍໂອເຄລະ. ມື້ນີ້ຍັງບໍ່ທັນໄດ້ອອກອໍເດີຈັກອໍເດີເລີຍ. ມາເບິ່ງກັນວ່າອໍເດີແລກຂອງວັນເນາະ ຈະສາມາດວິນໄດ້ຫຼືບໍ່ເນາະ. ມື້ນີ້ກໍເປັນມື້ທີ 3 ເນາະ EP ທີ 3 ທີ່ສີພອນແຊເທັກນິກການນຳໃຊ້ອິນດິເຄເຕີຕົວນີ້ເນາະ ກໍຄືວ່າຍັງບໍ່ພາດເກີນ 2 ເນາະ ຄືວິນທຸກໄມ້. ໂອເຄ ກໍຖືວ່າວິນໄປງາມໆເນາະ 48.75. ດຽວມາເບິ່ງກຳໄລກັນເລີຍ. ກຳໄລຢູ່ທີ່ 23.75 ເນາະ ຫຼືຕີເປັນເງິນກີບກໍປະມານ 500,000 ເນາະ 500,000 ອັດຕາຊະນະ 100 ເນາະ. ມາເບິ່ງ 7 ວັນ ກໍຄືສີພອນອອກໄປມື້ລະໜຶ່ງອໍເດີ. ອັນນີ້ເປັນພອດທີ່ວ່າສີພອນເກັບແບບມີລະບຽບເນາະ ມື້ລະໜຶ່ງອໍເດີ ຖືວ່າວິນທຸກອໍເດີເລີຍໃນການແຊເທັກນິກການນຳໃຊ້ອິນດິເຄເຕີຕົວນີ້ເນາະ. ກໍຖືວ່າເປັນອິນດິເຄເຕີໜຶ່ງເນາະ ທີ່ເໝາະສຳລັບຄົນທີ່ວິເຄາະກຣາຟບໍ່ເປັນ.